ມາພົບກັນອີກແລ້ວເນາະ. ສຳລັບຄລິບນີ້ ດຽວຊິມາຂົ້ວເຕົ້າຫູ້ໃສ່ກັບຫົວຫອມໃຫຍ່ ແລ້ວກະໃສ່ໝູເນາະ. ບາງຄົນອາດຈະເປັນໝູຊອຍ ຫຼືວ່າໝູບົດກໍໄດ້, ອັນນີ້ຝັກເອົາເນາະ ເພາະວ່າຢ້ານແມ່ຕູ້ລາວກິນແລ້ວມັນຊິຍາກຫັ້ນນະ ມັນຊິຫຍາບ. ແຕ່ວ່າຊີ້ນເຮົາໃສ່ຊີ້ນສັນໃນ ມັນກະບໍ່ຫຍາບນະ ມັນຜ່ອຍ. ສັນໃນ ຫຼືວ່າສັນຄໍ, ອັນນີ້ສັນຄໍເນາະ ເວົ້າຜິດເນາະ. ອັນນີ້ເຄື່ອງປຸງກໍຊິບໍ່ມີຫຍັງຫຼາຍ, ປົກກະຕິຫັ້ນຊິໃສ່ຊອດໝາກເຜັດຫັ້ນນະໜ້ອຍໜຶ່ງ ຫຼືວ່າຊອດໝາກເລັ່ນເນາະ. ແຕ່ວ່າແມ່ຕູ້ລາວບໍ່ຄ່ອຍມັກປານໃດ, ອັນນີ້ກໍເລີຍໃສ່ແຕ່ສະອິ້ວ ແລ້ວກໍໃສ່ອັນນ້ຳມັນຫອຍ ແລ້ວກໍໃສ່ອັນ ອີ່ຫຍັງວະ ໃສ່ຜົງຂະໜໍນະໜ້ອຍໜຶ່ງ, ໃສ່ໜ້ອຍດຽວເນາະ. ນ້ຳຕານຕັດໜ້ອຍໜຶ່ງກະພໍແລ້ວເນາະ ສຳລັບຄລິບນີ້ເນາະ. ແຕ່ວ່າປົກກະຕິແລ້ວເຮົາກະຊິໃສ່ລົດຈັດແດ່ໜ້ອຍໜຶ່ງນະ, ແຕ່ວ່າບາງຄົນອາດຈະມັກໃສ່ໝາກເຜັດຊອຍ ໃສ່ອີ່ຫຍັງກະແລ້ວແຕ່ເນາະ. ອັນນີ້ແຕ່ເຮັດໃຫ້ແມ່ຕູ້ ແລ້ວກະຊິແບ່ງໄປກິນຢູ່ຫ້ອງການ ກະເລີຍແບບ ເອົາແບບລົດຊາດແບບທຳມະດາ ທຳມະດານະ ແບບບໍ່ຫວານ ແລ້ວກະບໍ່ຈັດ ບໍ່ອັນນັ້ນປານໃດເນາະ. ແຕ່ວ່າລົດຊາດມັນອອກມາແຊບ ແລ້ວກະກົມກ່ອມດີນະທຸກຄົນ. ແຕ່ວ່າອັນນີ້ເປັນຄົນມັກອັນກິນເຕົ້າຫູ້ເນາະ, ແຕ່ຊິບໍ່ໄດ້ກິນປະຈຳ ບໍ່ຄ່ອຍໄດ້ກິນ ເພາະວ່າແມ່ຕູ້ລາວບໍ່ຄ່ອຍມັກປານໃດເນາະ. ອັນນີ້ກະຊື້ເຕົ້າຫູ້ມາສາມຕ່ອນ ສາມຕ່ອນກະຊິໃສ່ແຕ່ສອງຕ່ອນ ແລ້ວກະຍັງຈົ່ງໄວ້ອີກຕ່ອນໜຶ່ງໄດ໋ ວ່າຊິເອົາໄວ້ໃສ່ຕົ້ມແກງຈືດອີ່ຫຍັງຊີ້ນະ ເພາະວ່າມີສາຫຼ່າຍຢູ່ຫັ້ນ ແຕ່ກະບໍ່ຮູ້ວ່າມື້ໃດຊິໄດ້ເຮັດເນາະ. ອັນນີ້ນ້ຳມັນກະໄດ້ໃສ່ໜ້ອຍໜຶ່ງເນາະ ໃສ່ນ້ຳມັນ ໃສ່ກະທຽມນັ້ນແຫຼະທຸກຄົນ ກະຂົ້ວໃຫ້ມັນສຸກ ແລ້ວກະຈັ່ງເອົາເຕົ້າຫູ້ເອົາຫຍັງລົງໃສ່ ເຕົ້າຫູ້ ແລ້ວກະຕາມດ້ວຍ ອີ່ຫຍັງວະ ທີ່ເຮົາຊອຍໄວ້ເນາະ ກະຄືຫົວຫອມໃຫຍ່ ເອົາລົງໄປຂົ້ວໃຫ້ມັນພໍສຸກພໍຍຸບນະ ແລ້ວກະໃສ່ເຕົ້າຫູ້ ເພາະເຕົ້າຫູ້ມັນແບບມັນຊິເປື່ອຍງ່າຍເນາະທຸກຄົນເນາະ. ປົກກະຕິບາງຄົນອາດຈະໃສ່ໝາກເລັ່ນໃສ່ອີ່ຫຍັງລົງໄປ ແຕ່ວ່າມື້ນີ້ບໍ່ມີເນາະ ກະໃສ່ເທົ່າທີ່ມີນີ້ແຫຼະ ແຕ່ວ່າມັນກະແຊບໆເດ້. ບາງຄັ້ງກະຊິບໍ່ໄດ້ມັກລົດແບບຫວານອີ່ຫຍັງເກີນໄປເນາະ ມັກລົດທຳມະດາ. ຖ້າຢາກກິນກັບເຂົ້າເຈົ້າກະຊອຍໝາກເຜັດອີ່ຫຍັງໃສ່ ເພາະວ່າແມ່ຕູ້ລາວບໍ່ກິນເຜັດເດ້. ແຕ່ລະມື້ນະ ບໍ່ຮູ້ຊິສັນເມນູອັນອີ່ຫຍັງມາເຮັດກິນເນາະທຸກຄົນ ກະວົກໄປວຽນມາ ແກງ ຂົ້ວ ປົ່ນ ແຈ່ວ ແຈ່ວແມງແຄງ ແຈ່ວແມງໄມ້ ແຈ່ວອີ່ຫຍັງໄປ ຈົນໝູນວຽນລວກຜັກ ແບບບາງຄັ້ງກະແບບມັນກະຕ້ອງວົນມາບ່ອນເກົ່າຄືເກົ່ານັ້ນແຫຼະທຸກຄົນ ບໍ່ຮູ້ຊິກິນຫຍັງ ໄຂ່ ປູ ປາ ຄືຫອຍກະຄືຊິບໍ່ໄດ້ກິນຊີ້ນະ ກະດົນໆ. ປົກກະຕິແມ່ຕູ້ລາວບາງຄັ້ງລາວກະກິນອັນພວກອັນທະເລນຳ ດຽວນີ້ລາວບໍ່ກິນ ລາວກະເລີຍບໍ່ໄດ້ຊື້ມາກິນເນາະ. ອັນນີ້ກະບໍ່ຢາກປານໃດ ແບບວ່າບາງຄັ້ງກະມັກເຮັດຜັດເຮັດຫຍັງກິນ ຄືປາໝຶກຫັ້ນນະ ບາງຄັ້ງກະແບບບໍ່ຄ່ອຍອັນນັ້ນປານໃດ ເພາະວ່າມັນບໍ່ຄ່ອຍສົດນະທຸກຄົນ ທະເລດຽວນີ້ນະ ຢ້ານເຈັບທ້ອງອີ່ຫຍັງແດ່ເນາະ ອາກາດມັນຮ້ອນ. ສຳລັບຄລິບນີ້ກະຊິມີເທົ່ານີ້ລະ ເປັນຕາໜ້າແຊບບໍ່ທຸກຄົນ? ຖ້າໃສ່ເສັ້ນລ່ອນຄືຊິແຊບເນາະ.